Morning morning ຈົນດຳພີ່ນ້ອງ ດຳເບິດ ຕາກແດດ ຕາກແດດ ຕາກລົມ ບໍ່ຕາກຝົນ ຢ້ານເປັນຫວັດ. Morning ຈັກໂມງລະພີ່ນ້ອງ? ບ້ານສັງກະລີຫັ້ນ 5 ໂມງແລງຊິເຄິ່ງ. ເບິ່ງເຮືອ ເບິ່ງກຳປັ່ນ ເບິ່ງເຂົາຫົດນ້ຳສະໜາມກອບ ເບິ່ງຫັ້ນເບິ່ງນີ້. ມື້ເຊົ້ານີ້ ຢູ່ນີ້ເປັນວັນເສົາເດີພີ່ນ້ອງ. ມື້ເຊົ້ານີ້ລຸກມາກະກິນກາເຟ ອາລົມດີ. ກິນກາເຟແລ້ວ ແລ້ວກະຍ່າງນຳຕົ້ນແປກ ຮົ່ມແປກ ເກັບເຫັດ. ແກງເຫັດມື້ວານນີ້ໝໍ້ບັກໃຫຍ່ ມື້ນີ້ໄດ້ກະຕ່າໜຶ່ງ ຕົ້ມສອງໝໍ້. ເຫັດກະມີແຕ່ເຫັດແບບຂາໃຫຍ່ໆ ງາມໆ ພີ່ນ້ອງ. ໜ້ອຍໜຶ່ງເກັບເຫັດໄປເຫັບໄປຢູ່ກ້ອງຮົ່ມແປກເນາະ ມີແຕ່ດອກງາມໆ. ດອກງາມໆ ໄດ້ໂທລະສັບຕິງ ດັງຂຶ້ນ Messenger ດັງຂຶ້ນຕິງ ເຫັນເພິ່ນເອົາຮູບລົງ ຕົກໃຈພີ່ນ້ອງ ຫົວໃຈສະຫຼາຍ ນ້ຳຕາອອກ. ຂ່າວເສົ້າເນາະ ສຳລັບສັງກະລີເດີ ສຳລັບສັງກະລີ. ແຕ່ສະໄໝສັງກະລີຮຽນຢູ່ອຸດົມວຽງຈັນ ປີ 89 90 ເບາະ The Gang 90 93 ຖ້າວ່າຈື່ຜິດ ບໍ່ຈື່ຜິດກະ ຜູ້ໃດຮຽນລຸ້ນດຽວກັບເຮົາກະຄອນເຟີມເນາະ ຜູ້ໃດໄດ້ໄປຮ່ວມພິທີ ເຂົາເອີ້ນວ່າຢູ່ຫໍທຳມະສະພາເດີ່ນທາດຫຼວງວຽງຈັນນະ ງານລຸງໄກສອນ ນັກຮຽນອຸດົມວຽງຈັນ ແລະ ໂຮງຮຽນອື່ນໆ ສະໄໝນັ້ນຕ້ອງໄດ້ໄປ ເຂົາເອີ້ນວ່າເສີບນ້ຳເສີບໃນ ເຂົາເອີ້ນວ່າໄປງານເຮືອນດີບໍພີ່ນ້ອງ ງານເຮືອນດີເຮືອນບຸນເນາະ. ໄປງານເຮືອນດີເຮືອນບຸນ ຮັບໃຊ້ການນຳ ເສີບນ້ຳເສີບໃນ ເສີບກາແຟ. ເວລາເພິ່ນມາເຮືອນດີ ສະໄໝນັ້ນມາເຮືອນດີລຸງໄກສອນ ພົມວິຫານ ປະທານປະເທດເນາະ ແຫ່ງ ສປປ ລາວ ພວກເຮົາເຍົາວະຊົນ ຊາວໜຸ່ມກໍໄປຍາມ ໄປເສີບນ້ຳເສີບໃນ ມີອາຫານວ່າງ ດູແລການນຳເນາະ. ເພິ່ນມາເຮືອນດີແລ້ວກໍດູແລ ບາງທ່ານເພິ່ນກໍຍັງເຮັດວຽກຢູ່ຫ້ອງປະຊຸມສ່ວນໂຕ ກໍເອົານ້ຳ ເອົາໝາກໄມ້ ເອົາຂະໜົມໄປໃຫ້ເພິ່ນກິນເນາະ ໄປເສີບເພິ່ນ. ກໍເປັນຄັ້ງແລກທີ່ສັງກະລີໄດ້ໄປອອກງານ ໄປອອກງານໂຮງຮຽນ ໂຮງຮຽນກໍໄປຕະຫຼອດແຫຼະ ຫາກງານແບບນີ້ນະເປັນຄັ້ງແລກ. ແລ້ວກະໄດ້ກິນນ້ຳຊາ ນ້ຳຊາເປັນຊອງນະ ເຂົາເຈົ້າເວລາເພິ່ນກິນ ເພິ່ນວ່າກິນແບບຜູ້ດີອັງກິດນະ ເອົານົມໃສ່ ແລ້ວກະເອົາບັກນາວໃສ່ປ່ຽງໜຶ່ງຫັ້ນນະ. ກະແປກ ເຮົາບໍ່ເຄີຍກິນ ກະໄດ້ກິນ ແລ້ວກະບໍ່ເຄີຍເຫັນກະໄດ້ເຫັນ ບໍ່ເຄີຍຮູ້ກະໄດ້ຮູ້ ຫຼາຍໆອັນເນາະ ໃນສະໄໝເປັນເດັກນ້ອຍນັກຮຽນ ໃນສະໄໝເປັນນັກຮຽນ. ແລ້ວກະເກີດຄວາມຮັກ ເກີດຄວາມຮັກ ຄວາມຮູ້ສຶກກະຕັນຍູຮູ້ບຸນຄຸນການນຳພັກລັດທີ່ເຮົາເກີດມາລະ ເຮົາບໍ່ໄດ້ແລ່ນໜີເສິກໄພສົງຄາມຫັ້ນນະພີ່ນ້ອງ. ສ່ວນໂຕ ເຮົາບໍ່ໄດ້ແລ່ນໜີເສິກໄພສົງຄາມອີ່ຫຍັງ ເຖິງວ່າເຮົາຊິຂາດເຂີນ ເຮົາ ເຂົາເອີ້ນວ່າບໍ່ອຸດົມສົມບູນພູນສຸກ ເຂົາເອີ້ນວ່າບໍ່ໄດ້ກະໂດດ ກ້າວກະໂດດຂ້າມຄືປະເທດເພື່ອນບ້ານໃກ້ຄຽງ ແຕ່ປະຊາຊົນຄົນລາວເຮົາກໍບໍ່ເຄີຍທຸກຍາກດ້ວຍໄພສົງຄາມ ແບບວ່າເຮົາບໍ່ເຄີຍຫອບລູກຫອບເຕົ້າແລ່ນໜີເສິກໄພສົງຄາມຫັ້ນນະ. ມັນເປັນອັນໃດທີ່ວ່າໜ້າເສົ້າສະຫຼົດ ເຖິງວ່າເຮົາຊິຂາດເຂີນກໍຂາດເຂີນພໍແຕ່ປັດໄຈສີ່ ຂາດເຂີນອາຫານການກິນນະ ແຕ່ວ່າເລື່ອງເສິກໄພສົງຄາມປະເທດລາວເຮົາບໍ່ເຄີຍມີ ນັບແຕ່ປົດປ່ອຍມາປີ 1975. ສະນັ້ນແຫຼະ ສັງກະລີຈຶ່ງຮູ້ບຸນຄຸນຄອບຄົວການນຳພັກລັດ ແລ້ວກໍຮູ້ສຶກຮັກ ຮູ້ສຶກຂອບໃຈ ແລ້ວກໍກະຕັນຍູໃນຈິດໃນໃຈນີ້ແຫຼະເນາະ. ແລ້ວກໍໄດ້ໄປງານສົບຂອງລຸງໃຫຍ່ ລຸງໄກສອນເຮົາເນາະ ແລ້ວກະໄດ້ຍິນຊື່ລູກຊາຍທັງສາມຄົນຂອງເພິ່ນ ບໍ່ວ່າຈະເປັນທ່ານປະທານສະພາທີ່ໄດ້ຍິນຂ່າວມື້ເຊົ້ານີ້ວ່າເສຍຊີວິດ ເຂົາເອີ້ນເພິ່ນຊື່ອີ່ຫຍັງເກາະ ແມ່ບັດຊິເອີ່ຍຊື່ລະຊື່ ໄຊສົມພອນເນາະ ທ່ານໄຊສົມພອນ ພົມວິຫານ ແລ້ວກໍຜູ້ທີສອງ ຜູ້ທີສອງຫັ້ນບໍ່ຈື່ຊື່ພີ່ນ້ອງ ແຕ່ຜູ້ທີສາມຫັ້ນຈື່ດີ ອ້າຍສັນຍາຮັກເນາະ ເພິ່ນເປັນນາຍພົນເນາະ ເພິ່ນເປັນນາຍພົນ ນາຍພົນສັນຍາຮັກ ຮູ້ສຶກຮັກ ຮັກແຕ່ໄດ້ຍິນຊື່ແລ້ວເນາະ ເຮົາສະໄໝເປັນເດັກນ້ອຍ ຮັກຄອບຄົວການນຳ ຮັກ ໄດ້ຍິນວ່າສະໄໝນັ້ນເຮົາໄປງານສົບລຸງໄກສອນເນາະ ໄປເຮັດວຽກຈົນກວ່າຊິແລ້ວງານສົບ ກະໄດ້ເຫັນ ໄດ້ພົບ ໄດ້ເຈີລູກຊາຍເພິ່ນເນາະ ເພິ່ນບໍ່ຮູ້ເຮົາດອກ ເຮົາກະແອບເບິ່ງ ເຮົາເປັນເດັກນ້ອຍນີ້ເບິ່ງ ບຸນວາສະໜາບາລະມີ ເບິ່ງແບບຄືໝາເບິ່ງເຄື່ອງບິນຫັ້ນນະພີ່ນ້ອງ ນັ້ນແຫຼະ ເບິ່ງ ຮູ້ສຶກຮັກເລີຍ ຮັກແບບບໍ່ມີເງື່ອນໄຂ ຮັກແບບບໍ່ມີຂໍ້ແມ້ເນາະ ຮັກຄອບຄົວການນຳ ແລ້ວມາມື້ເຊົ້ານີ້ໄດ້ຍິນຂ່າວເສົ້າສະຫຼົດໃຈ ກໍ ໂອ້ ຫົວໃຈຕົກວາບພີ່ນ້ອງ ນ້ຳຕາອອກ ເກັບເຮັດຢູ່ກັນນ້ຳຕາອອກ ສະນັ້ນແຫຼະ ມື້ນີ້ຝາກຄວາມອາໄລຮັກ ແລະ ການລະນຶກເຖິງບຸນຄຸນອັນຍິ່ງໃຫຍ່ຂອງຄອບຄົວເພິ່ນ ແລະ ກະຂໍໃຫ້ດວງຈິດດວງວິນຍານຂອງທ່ານປະທານສະພາ ເພິ່ນຊື່ທ່ານໄຊສົມພອນເດ້ເນາະ ພີ່ນ້ອງເນາະ ພົມວິຫານ ໄປສູ່ພົບພູມທີ່ດີຈາກປະຊາຊົນເນາະ. ເນັດຫຼຸດພີ່ນ້ອງ ເນັດຫຼຸດກໍເລີຍເບິ່ງທ້ອງຟ້າທ້ອງອາກາດ. ສະນັ້ນແຫຼະ ຝາກກົດໄລກົດແຊ ລະນຶກເຖິງຄຸນ ຮູ້ບຸນຄຸນອັນປະເສີດ ໄປນຳຄອບຄົວຂອງເພິ່ນເນາະ ທີ່ວ່າໄດ້ສູນເສຍຜູ້ທີ່ເປັນເສົາຫຼັກຂອງຄອບຄົວ ແລ້ວກະປະຊາຊົນຄົນລາວໄດ້ສູນເສຍຜູ້ນຳ ຖືວ່າເປັນບຸກຄົນສຳຄັນຂອງປະເທດເຮົາເນາະ ປະເທດລາວເຮົາ. ສັງກະລີເບິ່ງເນາະ ແລ້ວກະຕິດຕາມແບບງຽບໆສ່ວນໂຕເນາະ ບໍ່ມັກເວົ້າ ບໍ່ມັກວ່າ ແລ້ວກະບໍ່ຫຍຸ້ງເລື່ອງພາຍນອກຫຼາຍໆເນາະ. ເລື່ອງວັດເລື່ອງວານີ້ ໂອເຄ ໄປຕາມເຫດຕາມປັດໄຈ ແຕ່ວ່າເລື່ອງສະພາບການບ້ານເມືອງຫັ້ນນະເນາະ ບໍ່ຄ່ອຍຈະປານໃດ. ແຕ່ເມື່ອເຫັນຂ່າວເພິ່ນເສຍຊີວິດ ກໍຮູ້ສຶກເສົ້າສະຫຼົດໃຈເນາະ ກໍເລີຍວ່າເນາະ ຂໍສະແດງຄວາມຮູ້ບຸນຄຸນ ອາໄລຮັກ ແລ້ວກໍຂໍນ້ອມສົ່ງດວງຈິດດວງວິນຍານຂອງເພິ່ນໄປສູ່ພົບພູມທີ່ດີ. ໂອ້ ຍັງວ່າເຫັນເພິ່ນວ່າຊິສົ່ງສະການວັນທີ 10 ປາຍນີ້ບໍພີ່ນ້ອງ? ໃຄຢູ່ກະຊິໄດ້ໄປຮ່ວມສົ່ງສະການເກາະຂອກແຄແກ່ຫົວນຳເພິ່ນເດ້ເນາະ. ນັ້ນແຫຼະ ເພິ່ນຖືວ່າເພິ່ນເປັນຜູ້ນຳພັກລັດທີ່ວ່າ ເຂົາເອີ້ນວ່າສະມະຖະພໍພຽງບໍພີ່ນ້ອງ? ແລ້ວກະບໍ່ມີຂ່າວຄາວອັນໃດທີ່ວ່າ ຫວູຫວາ ຫວາ ຫຼູຫຼາ ວູບວາບຊີ້ຫວາເນາະ ແບບວ່າບໍ່ມີອັນໃດຫຼາຍນອກເໜືອຈາກປະຊາຊົນຄົນລາວຄົນທຳມະດາຄົນໜຶ່ງທີ່ຈະມີໄດ້ຫັ້ນນະ. ຖືວ່າເພິ່ນເປັນບຸກຄົນທີ່ວ່າໜ້າເຄົາລົບຮັກ ໜ້າຍ້ອງຍໍສັນລະເສີນສຳລັບສັງກະລີເນາະ. ສະນັ້ນແຫຼະ ຂໍໃຫ້ດວງຈິດດວງວິນຍານຂອງເພິ່ນໄປສູ່ພົບພູມທີ່ດີເດີເນາະ. ຂໍໃຫ້ເກີດພົບໃດຊາດໃດກໍຂໍໃຫ້ອຸດົມສົມບູນພູນສຸກດ້ວຍບຸນບາລະມີທີ່ເພິ່ນໄດ້ເຮັດໄດ້ສ້າງມາເດີຂະນ້ອຍເດີ. ສາທຸ ສາທຸ. ແລ້ວກໍຂໍສາທຸບຸນໂມທະນາບຸນນຳຍາດຕິທຳທຸກໆຄົນທີ່ວ່າໄປຊ່ວຍງານ ໄປສົ່ງສະການ ນ້ອມສົ່ງດວງວິນຍານເພິ່ນໄປສູ່ພົບພູມທີ່ດີເດີຂະນ້ອຍເດີ. ສາທຸ ສາທຸຂະນ້ອຍ ສາທຸ.